ນລະຫວ່າງວັນທີ 22 ຫາ 23 ມັງກອນ 2026 ທີ່ຫ້ອງປະຊຸມສຳນັກງານຫ້ອງວ່າການແຂວງຫຼວງພະບາງ ໄດ້ມີກອງປະຊຸມທາບທາມຄຳຄິດຄຳເຫັນໃສ່ຮ່າງການທົບທວນ ປະເມີນຄືນການຈັດຕັ້ງປະຕິບັດວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ແລະ ຮ່າງວິໄສທັດຮອດປີ 2040 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ປອ ສິດທິລົດ ລາຊະພົນ ຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ, ມີຫົວໜ້າ, ຮອງຫົວໜ້າພະແນກ, ຕາງໜ້າຂະແໜງການກ່ຽວຂ້ອງຈາກຫົກແຂວງ, ຫົວໜ້າກົມ, ຮອງຫົວໜ້າກົມ ແລະ ພະນັກງານຫຼັກແຫຼ່ງຈາກກົມວິຊາການທີ່ກ່ຽວຂ້ອງຂອງກະຊວງການເງິນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອເປັນການລະດົມແນວຄວາມຄິດເຫັນຈາກບັນດາຂະແໜງການທີ່ກ່ຽວຂ້ອງ, ໂດຍສະເພາະຢູ່ຂັ້ນທ້ອງຖິ່ນທີ່ເປັນຜູ້ຈັດຕັ້ງປະຕິບັດວຽກງານຕົວຈິງຢູ່ຂັ້ນຮາກຖານ ໄດ້ມີສ່ວນຮ່ວມຕໍ່ກັບບັນດາເນື້ອໃນການທົບທວນ ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ທີ່ຜ່ານມາ ແລະ ບັນດາທິດທາງລວມຄາດໝາຍມະຫາພາກ ແລະ ບັນດາຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ແລະ ການສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ໃນກອງປະຊຸມ, ທ່ານ ປອ ສິດທິລົດ ລາຊະພົນ ໄດ້ມີຄຳເຫັນເນັ້ນໜັກເຖິງຄວາມໝາຍຄວາມສຳຄັນຂອງຮ່າງເອກະສານດັ່ງກ່າວຕໍ່ກະຊວງການເງິນ ກໍຄືທົ່ວຂະແໜງການເງິນ ນັບແຕ່ຂັ້ນສູນກາງຈົນຮອດທ້ອງຖິ່ນ, ໂດຍສະເພາະການມີສ່ວນຮ່ວມຂອງຂະແໜງການເງິນຢູ່ຂັ້ນທ້ອງຖິ່ນ ໃນວຽກງານການປັບປຸງກົນໄກການຈັດເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍງົບປະມານ ກໍຄືການຈັດຕັ້ງປະຕິບັດແຜນງົບປະມານແຫ່ງລັດໃນແຕ່ລະປີໃຫ້ມີປະສິດທິຜົນສູງສຸດ. ກອງປະຊຸມຄັ້ງນີ້ມີຄວາມສຳຄັນຢ່າງຍິ່ງ, ເປັນການລະດົມແນວຄວາມຄິດເຫັນຈາກທ້ອງຖິ່ນ, ຊຶ່ງຜູ້ຈັດຕັ້ງປະຕິບັດໜ້າວຽກຕົວຈິງຢູ່ແຕ່ລະທ້ອງຖິ່ນ ທີ່ພົບເຫັນສະພາບ, ພົບເຫັນບັນຫາຕົວຈິງໃນການຈັດຕັ້ງຜັນຂະຫຍາຍປັບປຸງການຄຸ້ມຄອງການເງິນແຫ່ງລັດໃນໄລຍະຜ່ານມາ ແລະ ທິດທາງວິທີແກ້ໄຂໃນໄລຍະຕໍ່ໜ້າ, ຊຶ່ງຈະເປັນແນວຄວາມຄິດທີ່ສຳຄັນຕໍ່ການປັບປຸງເນື້ອໃນຂອງເອກະສານດັ່ງກ່າວໃຫ້ແທດເໝາະກັບສະພາບຄວາມເປັນຈິງໃນການຈັດຕັ້ງປະຕິບັດ ໃຫ້ສາມາດຕີລາຄາໃຫ້ເຫັນໄດ້ບັນຫາ ແລະ ຊອກຫາວິທີແກ້ໄຂໃນໄລຍະຕໍ່ໜ້າໃຫ້ຖືກຕ້ອງ. ກອງປະຊຸມໄດ້ຮັບຟັງການສະເໜີຫຍໍ້ຈາກທ່ານ ພະນົມພອນ ແກ້ວວົງວິຈິດ ຮອງຫົວໜ້າກົມນະໂຍບາຍເສດຖະກິດ ແລະ ການເງິນ ກ່ຽວກັບການທົບທວນ ແລະ ສະຫຼຸບຕີລາຄາການຈັດຕັ້ງປະຕິບັດວິໄສທັດຮອດປີ 2030 ແລະ ຍຸດທະສາດພັດທະນາການເງິນແຫ່ງລັດຮອດປີ 2025 ທີ່ຜ່ານມາ ແລະ ບັນດາທິດທາງລວມຄາດໝາຍມະຫາພາກ ແລະ ບັນດາຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ຊຶ່ງເອກະສານທີ່ສຳຄັນ ແລະ ຕິດພັນກັບການປັບປຸງການຄຸ້ມຄອງການເງິນແຫ່ງລັດ ທີ່ເປັນແຜນແມ່ບົດສຳລັບການປັບປຸງການຄຸ້ມຄອງການເງິນແຫ່ງລັດຂອງປະເທດເຮົາ. ຮັບຟັງການນຳສະເໜີກ່ຽວກັບການສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ພ້ອມກັນນີ້ກໍໄດ້ມີການປະກອບຄຳຄິດເຫັນຈາກບັນດາທ່ານຜູ້ເຂົ້າຮ່ວມທີ່ມາຈາກບັນດາແຂວງຢ່າງກົງໄປກົງມາ ຕໍ່ການນຳໄປປັບປຸງເນື້ອໃນເອກະສານຂອງຍຸດທະສາດພັດທະນາການເງິນແຫ່ງລັດ, ຊຶ່ງເປັນໜ້າທີ່ຕົ້ນຕໍຂອງຂະແໜງການເງິນທີ່ຈະສຸມໃສ່ປັບປຸງແກ້ໄຂໃຫ້ດີຂຶ້ນຢ່າງໜັກແໜ້ນ.